ປະເທດຊາດຂອງພວກເຮົາໄດ້ຖືກລັດທິລ່າເມືອງຂຶ້ນຝຣັ່ງມາເອົາເປັນເມືອງຂຶ້ນໃນປີ 1893. ຝຣັ່ງໄດ້ປະຕິບັດນະໂຍບາຍແບ່ງແຍກເພື່ອປົກຄອງ, ຈຶ່ງໄດ້ສ້າງຕັ້ງລັດຖະບານ ອຳນາດການປົກຄອງລັດທິລ່າເມືອງຂຶ້ນຝຣັ່ງຂຶ້ນ ຕາມທິດແບ່ງແຍກເພື່ອປົກຄອງ. ມົ້ງແບ່ງແຍກມົ້ງ, ລາວແບ່ງແຍກລາວ, ຂະມຸແບ່ງແຍກຂະມຸ ແລະ ຕໍ່ນັ້ນມາ 1955 ຫາ 75 ປະເທດລາວໄດ້ເປັນເມືອງຂຶ້ນແບບໃໝ່ຂອງສະຫະລັດອາເມລິກາ. ແບບໃໝ່ຂອງສະຫະລັດອາເມລິກາ, ແບບເກົ່າແມ່ນເອົາຄົນຝຣັ່ງມາປົກຄອງໂດຍກົງ, ແຕ່ແບບໃໝ່ອາເມລິກາແມ່ນເອົາຄົນລາວປົກຄອງຄົນລາວ. ຍ້ອນແນວນັ້ນ ປະຕິບັດຕາມທິດສະດີຂອງໄອເຊນຮາວ, ຂອງນິກເຊິນ, ຂອງຍົນເຊີນ ປະທານາທິບໍດີຂອງສະຫະລັດ, ສົງຄາມອິນໂດຈີນ, ເອົາຄົນອິນໂດຈີນຂ້າຄົນອິນໂດຈີນ, ເອົາຄົນລາວຂ້າຄົນລາວ, ເອົາຄົນມົ້ງຂ້າຄົນມົ້ງ, ເອົາຄົນຂະມຸຂ້າຄົນຂະມຸ. ຍ້ອນແນວນັ້ນ ແຕ່ລະເຜົ່າພວກເຮົາຈຶ່ງໄດ້ແບ່ງກັນ, ຝ່າຍໜຶ່ງໄປແນວລາວຮັກຊາດ, ຝ່າຍໜຶ່ງໄປແນວຝ່າຍວຽງຈັນ ແລະ ລາຊາທິປະໄຕໃນເມື່ອກ່ອນ. ອັນນັ້ນແມ່ນເກີດຂຶ້ນຢູ່ໃນໄລຍະຕໍ່ສູ້ປົກປັກຮັກສາ ແລະ ສ້າງສາປະເທດຊາດ, ໄລຍະປົດປ່ອຍຊາດ ໃນຂະບວນ. ເຖິງແນວໃດກໍຕາມ, ເມື່ອມີພັກປະຊາຊົນປະຕິວັດລາວນຳພາ, ພັກໄດ້ເສີມຂະຫຍາຍມູນເຊື້ອຮັກຊາດຂອງປະຊາຊົນລາວບັນດາເຜົ່າ, ເຜົ່າມົ້ງຂອງພວກເຮົາ, ພາກສ່ວນໜຶ່ງໄປນຳອາເມລິກາ ແລະ ຝຣັ່ງ, ພາກສ່ວນໜຶ່ງໄປນຳແນວລາວຮັກຊາດ. ສຸດທ້າຍ, ຂະບວນການຮັກຊາດຕ້ານຝຣັ່ງ ແລະ ຕ້ານອາເມລິກາໄດ້ເປັນຟົດຟື້ນຂຶ້ນ. ນັກວິລະຊົນໃນສະໄໝຝຣັ່ງ, ສະໄໝອາເມລິກາ, ສະເພາະຄົນເຜົ່າມົ້ງກໍບໍ່ອຶດ, ຄືແມ່ເຖົ້າຍົງໄກ່ ພໍ່ເຖົ້າ ເຖົ້າຕູ້ ແລະ ອື່ນໆ, ມີບ້ານວິລະຊົນ, ຕາແສງວິລະຊົນ, ເມືອງວິລະຊົນ. ຄືເມືອງຮົມນີ້ກໍເມືອງວິລະຊົນ, ກໍເມືອງເຜົ່າມົ້ງ, ໜອງແຮດກໍເມືອງວິລະຊົນ. ອັນນັ້ນແມ່ນການປະກອບສ່ວນໃນພາລະກິດຕໍ່ສູ້ປົດປ່ອຍຊາດ. ພາຍຫຼັງປະເທດຊາດຂອງພວກເຮົາໄດ້ຮັບການປົດປ່ອຍມາ, ພັກເຮົາໄດ້ປະຕິບັດນະໂຍບາຍສາມັກຄີສະເໝີພາບ. ລັດຖະທຳມະນູນມາດຕາ 8 ໄດ້ກຳນົດແຈ້ງວ່າ ປະຕິບັດນະໂຍບາຍສາມັກຄີສະເໝີພາບລະຫວ່າງເຜົ່າຕ່າງໆ, ທຸກເຜົ່າລ້ວນແຕ່ມີສິດສະເໝີພາບຕໍ່ໜ້າກົດໝາຍ, ເຄົາລົບວັດທະນະທຳ, ພາສາປາກເວົ້າ, ວັດທະນະທຳ ແລະ ຮີດຄອງອັນດີງາມຂອງແຕ່ລະຊົນເຜົ່າ, ຫ້າມການແບ່ງແຍກຊົນເຜົ່າ. ໄດ້ກຳນົດເປັນມາດຕາ 8 ຂອງລັດຖະທຳມະນູນຄືແນວນັ້ນ. ຕະຫຼອດ 47 ປີທີ່ຜ່ານມາ, ເຜົ່າມົ້ງແມ່ນເຜົ່າໜຶ່ງທີ່ໄດ້ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ຊຶ່ງຍາດໄດ້ຜົນງານອັນດີເດັ່ນມາໄດ້ຄືທຸກມື້ນີ້. ເວົ້າເຖິງວັດທະນະທຳ, ປະທານໄກສອນ ພົມວິຫານ ໄດ້ສັ່ງສອນໄວ້ວ່າ ປະເທດລາວມີຫຼາຍຊົນເຜົ່າ, ແຕ່ລະຊົນເຜົ່າມີວັດທະນະທຳທີ່ເປັນເອກະລັກ. ວັດທະນະທຳທີ່ເປັນເອກະລັກນັ້ນ ບໍ່ຕ່າງຫຍັງກັບສວນອຸທິຍານທີ່ປະກອບດ້ວຍຫຼາຍສີຫຼາຍສັນ. ທັງໝົດນັ້ນກາຍເປັນສວນອຸທິຍານທີ່ສວຍງາມທີ່ສຸດຂອງເມືອງລາວ. ເມືອງລາວໝາກເຜັດຂີ້ໜູ, ເມືອງລາວແມ່ນເມືອງວິລະຊົນ ຂອງຄົນວິລະຊົນ. ອັນນີ້ແມ່ນປະທານໄກສອນໄດ້ສັ່ງສອນແນວນັ້ນ. ຍ້ອນແນວນັ້ນ ປະທານໄກສອນຕ້ອງເວົ້າວ່າ ບັນຫາໃຫຍ່ທີ່ສຸດ, ຍຸດທະສາດຍາວນານທີ່ສຸດຂອງການປະຕິວັດລາວ ແມ່ນຕ້ອງກຳແໜ້ນຄົນລາວ, ກຳແໜ້ນບັນດາເຜົ່າ, ສົ່ງເສີມເຄົາລົບນັບຖືເຊິ່ງກັນແລະກັນລະຫວ່າງເຜົ່າຕ່າງໆ, ສົ່ງເສີມວັດທະນະທຳ ຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າ ໃຫ້ກາຍເປັນສວນອຸທິຍານຂອງເມືອງລາວ, ເມືອງທ່ອງທ່ຽວ, ເມືອງທີ່ດຶງດູດຫົວໃຈຂອງຊາວໂລກ ເພື່ອຈະຫັນປະເທດເປັນອຸດສາຫະກຳທ່ອງທ່ຽວ. ພັກຂອງພວກເຮົາຈຶ່ງໄດ້ຫັນມາເປັນທ່າແຮງໜຶ່ງໃນການພັດທະນາປະເທດ ຄືທ່ອງທ່ຽວທຳມະຊາດ, ທ່ອງທ່ຽວວັດທະນະທຳ, ທ່ອງທ່ຽວປະຫວັດສາດ. ຍ້ອນແນວນັ້ນ ຂ້າພະເຈົ້າເຫັນວ່າບໍລິສັດທ່ານ ທອງວິໄລເນາະ ຮ່ວມກັບຄະນະໄດ້ມາສຳປະທານດິນແຫ່ງນີ້ ມາຈັດບຸນປະເພນີອັນນີ້ ມາຮັກສາສີສັນຄືແນວນີ້ ທ່ານເຈົ້າເມືອງ ທາງການນຳຂອງນະຄອນຫຼວງແນວລາວສ້າງຊາດ ເຫັນດີອະນຸຍາດເຮັດຄືແນວນີ້ ແມ່ນຖືກຕ້ອງຕາມລັດຖະທຳມະນູນ ຕາມກົດໝາຍ. ຂໍໃຫ້ພວກເຮົາສືບຕໍ່ເຮັດໂດຍດີເດີ. ແຕ່ວ່າໃນເວລາພວກເຮົາສົ່ງເສີມອັນດີນີ້ ພວກເຮົາກໍຕ້ອງລະມັດລະວັງ ມີຄົນສວຍໂອກາດ ຊື້ຖືກຂາຍແພງໃນເວລາຫຼິ້ນບຸນແນ່ ມີແລ້ວເນາະ ໄກ່ໂຕໜຶ່ງ 500,000 ກີບ. ອັນນີ້ຂ້າພະເຈົ້າກໍບໍ່ເວົ້າຊະຢູ່ໃສ ໂຊຊຽວມັນເກີດ ມັນມີແລ້ວ. ຢູ່ນີ້ທ່ານ ທອງວິໄລວ່າບໍ່ໃຫ້ເກີນ 120,000 ກີບຕໍ່ໂຕໜຶ່ງ ກໍຊົມເຊີຍເດີ. ບໍ່ໃຫ້ຂາຍເກີນນັ້ນ ໃຫ້ມີກຳໄລໜ້ອຍໜຶ່ງ ແຕ່ບໍ່ໃຫ້ເກີນນັ້ນເດີ. ປາໂຕໜຶ່ງນີ້ 60,000 ເຫຼືອ 100,000 ນະ ບໍ່ໃຫ້ເກີນນັ້ນນະ. ອັນສຳຄັນອີກ ໃນບຸນໃນງານອັນນີ້ຕ້ອງເຮັດແນວໃດໃຫ້ເບີກບານມ່ວນຊື່ນ ບໍ່ໃຫ້ມີຄວາມງົມເຫງົາເດີ ບໍ່ໃຫ້ມີເລື່ອງມີລາວ. ປະເພນີພີ່ນ້ອງເຜົ່າມົ້ງເຮົາ ມື້ນີ້ແມ່ນມື້ເສລີໃນການເລືອກຄູ່ຮັກ. ຜູ້ບ່າວກໍເລືອກຜູ້ສາວໄດ້ ຜູ້ຍິງສາວກໍເລືອກຜູ້ບ່າວໄດ້ ແຕ່ຂໍບໍ່ໃຫ້ຍາດກັນແລ້ວຕີກັນໄດ້ເດີ. ຄັນມັກຂ້າພະເຈົ້າວ່າຊັ້ນກໍຂໍວ່າມັກແດ່. ຄັນເຫັນຜູ້ນີ້ມັກແລ້ວ ຂ້າພະເຈົ້າກໍຂໍມັກຜູ້ອື່ນ ບໍ່ໄດ້ອຶດ ຢູ່ນີ້ຜູ້ສາວເຕັມ. ບໍ່ໃຫ້ຕີກັນເດີ ມັນບໍ່ງາມ ເປັນເລື່ອງເປັນລາວ. ເລື່ອງຕີກັນໄດ້ເປັນຄະດີອາຍາເດີ. ແລະກໍພະຍາຍາມຄຸ້ມຄອງບໍ່ໃຫ້ເກີດເລື່ອງເກີດລາວ ເກີດອັກຄີໄພ ເກີດເລື່ອງທີ່ຄົນບໍ່ດີສວຍໃຊ້ເດີ ໄປທາງແງ່ການເມືອງທີ່ມັນບໍ່ດີ. ຂໍໃຫ້ໝົດທຸກຄົນເປັນເຈົ້າ ຜູ້ໃດຖືຫຍັງກິນຫຍັງ ຂໍໃຫ້ຮັກສາ ມີຖົງເອົາໄປຖິ້ມ. ຂ້າພະເຈົ້າໄດ້ໄປຢາມແຂວງກວາງນິງ ປະເທດຫວຽດນາມ ໄປຢາມວັດອັນໜຶ່ງເອີ້ນວ່າວັດບາບາຫວ່າງ ສາມຄຳ ຄຳສອນຫັ້ນນະ ຂອງສາສະໜາ. ຢູ່ໃນຫັ້ນມີຮ້ານອາຫານໜຶ່ງ 2,000 ຄົນກິນເຂົ້າບາດດຽວ. ແຕ່ລະຄົນກິນແລ້ວຕ້ອງໄດ້ລ້າງຖ້ວຍລ້າງບ່ວງ ຖືເອົາສິ່ງເສດເຫຼືອຢູ່ໃນພາເຂົ້າໄປໂດຍຕົນເອງ ໂດຍບໍ່ມີຜູ້ໄປອະນາໄມ ຜູ້ໄປຮັກສາ. ຂ້າພະເຈົ້າວ່າອັນນີ້ແຫຼະສັງຄົມນິຍົມທີ່ກັງມາງອັງແຢນໄດ້ສອນໄວ້. ແມ່ນຄົນຕ້ອງຕື່ນຕົວ ມີລະບຽບວິໄນ ປະກອບສ່ວນພັດທະນາໃຫ້ຈະເລີນກ້າວໜ້າ ບໍ່ແມ່ນເຮັດໃຫ້ສັງຄົມເປິເປື້ອນ. ຍ້ອນແນວນັ້ນ ສິ່ງເຫຼົ່ານີ້ບໍ່ຄວນເວົ້າ, ແຕ່ຂ້າພະເຈົ້າເວົ້າວ່າປະເພນີອັນດີງາມຕ້ອງສົ່ງເສີມ, ແຕ່ພ້ອມກັນນັ້ນກໍຕ້ອງລະມັດລະວັງ, ເສີມຂະຫຍາຍສະຕິເປັນເຈົ້າ, ຮັກສາຄວາມຈົບງາມອັນນີ້ໃຫ້ຈົບງາມ, ບໍ່ໃຫ້ມີອັນບໍ່ຈົບບໍ່ງາມ. ສະໄໝນີ້ມັນມີອອນລາຍ ໂຊຊຽວໄວ ດີຫຼືຮ້າຍ ເພິ່ນວ່າອັນດີໆແລ້ວພັດບໍ່ໄດ້ອອກປານໃດ, ອັນບໍ່ດີບໍ່ຈົບບໍ່ງາມນັ້ນມັກຈະອອກຫຼາຍ ເພາະວ່າສ້າງຄວາມແປກປະຫຼາດໃຈ ແລະ ຫາເງິນຢູ່ໃນອອນລາຍ. ຂໍໃຫ້ບັນດາຜູ້ທີ່ເປັນມືອອນລາຍນີ້ກໍມີສະຕິ, ອັນໃດຄວນອອກອອນລາຍສົດ, ອັນໃດບໍ່ຄວນອອກ ກໍຂໍໃຫ້ເອົາໃຈໃສ່. ກໍບໍ່ຫ້າມ, ແຕ່ວ່າສິ່ງໃດບໍ່ຈົບບໍ່ງາມ ກໍທີ່ຈະເສຍຫາຍ, ເສຍບົດບາດ, ເສຍກຽດສັກສີ ກໍບໍ່ຄວນອອກມາເວົ້າກັນຢູ່ພາຍໃນ. ຄັນບໍ່ພໍໃຈກໍຟ້ອງກັນຕາມແພ່ງຕາມອາຍາ, ບໍ່ຕ້ອງອອກວິຈານ. ຂ້າພະເຈົ້າຢາກສະເໜີແນວນັ້ນແຫຼະ. ຄວາມຈິງແລ້ວມາອວຍພອນບໍ່ຕ້ອງເວົ້າຍາວປານນີ້, ແຕ່ຍ້ອນວ່າ 3 ປີແລ້ວບໍ່ໄດ້ເຮັດບຸນກິນຈຽງ ໂຄວິດເນາະ, ປີນີ້ໄດ້ມາພົບພີ່ນ້ອງຫຼາຍປານນີ້ ກໍຈຶ່ງຢາກເອົາໂອກາດນີ້ເນາະ ເພື່ອເຜີຍແຜ່ ເພື່ອປະກອບສ່ວນແນະນຳແດ່. ພວກເຮົາເຮັດດີທັງໝົດແມ່ນໄດ້ບຸນ, ຄັນພວກເຮົາເຮັດມັນບໍ່ດີແມ່ນໄດ້ບາບ. ພະສົງສາມະເນນເພິ່ນໄດ້ເທດ ເພິ່ນໄດ້ຖາມວ່າ ຜູ້ໃດທຳດີໄດ້ດີ, ຜູ້ໃດທຳຊົ່ວໄດ້ຊົ່ວ. ທຳມະວິໄນຫ້າປະການຂອງພະສົງ ໄດ້ສອນໄວ້ແນວນັ້ນ. ພີ່ນ້ອງມົ້ງຂອງພວກເຮົາກໍຄືກັນ ກໍໄດ້ສອນໄວ້ແນວນັ້ນ. ດັ່ງນັ້ນ ຂໍໃຫ້ໝົດທຸກຄົນຫຼິ້ນບຸນໂດຍຄວາມເບີກບານມ່ວນຊື່ນ, ຫຼິ້ນບຸນໂດຍຄວາມສາມັກຄີຮັກແພງ, ຫຼິ້ນບຸນໂດຍການເຄົາລົບນັບຖືເຊິ່ງກັນແລະກັນ, ຫຼິ້ນບຸນໂດຍການໃຫ້ກຽດເຊິ່ງກັນແລະກັນ, ອະໄພເຊິ່ງກັນແລະກັນ. ຂໍໃຫ້ບຸນປີໃໝ່ຈົບໄປດ້ວຍດີງາມ. ຂໍໃຫ້ໝົດໂລກນີ້ເຂົາສົນໃຈນະຄອນຫຼວງວຽງຈັນ, ສົນໃຈສຳເກດ, ສົນໃຈບຸນປີໃໝ່ຂອງພີ່ນ້ອງເຜົ່າມົ້ງ. ບໍ່ແມ່ນສົນໃຈທີ່ສຳເກດເດ້. ຈັ່ງໃດທ່ານທອງວິໄລເພິ່ນຊິວ່າ ໂອ້ຍ ດີໃຈຫຍັງ? ທ່ານພູວົງເດ້ ບໍ່ດີໃຈບໍ່? ທ່ານພູວົງກໍເຫັນດີຄືກັນ. ແລະ ປີນີ້ກໍພີ່ນ້ອງບັນດາເຜົ່າ ເຜົ່າມົ້ງຢູ່ທຸກແຂວງກໍເຫັນດີ. ມີແຕ່ບາງກໍລະນີເທົ່ານັ້ນ, ແຕ່ວ່າຍ້ອນອອນລາຍເຂົາລະກາຍເປັນຄືບໍ່ດີ, ບໍ່ແມ່ນ, ຍ້ອນບາງອັນເທົ່ານັ້ນ. ເຂົາວ່າປາຕົວໜຶ່ງເນົ່າ ມັນເໝັນໝົດຂອງ, ມັນລະເປັນແນວນັ້ນ. ທ້າຍນີ້ອີກເທື່ອໜຶ່ງ ຂໍປິດລົງການກ່າວອວຍພອນ. ຂໍໃຫ້ໝົດທຸກທ່ານມີສຸຂະພະລະເຂັ້ມແຂງ, ອາຍຸໝັ້ນຍືນ, ຂໍໃຫ້ມີຄວາມສຸກ, ຄວາມສົມຫວັງໃນຊີວິດຄອບຄົວ. ຂ້າພະເຈົ້າເວົ້າຟັງຄັກໆເດີ, ໃນຊີວິດຄອບຄົວເດ້, ບໍ່ແມ່ນຊີວິດສ່ວນຕົວເດີ. ຄັນຊີວິດສ່ວນຕົວນີ້ບາງທີມັນຍັງນອກຄອບຄົວແດ່. ຂໍວ່າມີຄວາມສຸກໃນຊີວິດຄອບຄົວ. ຈົ່ງເຊຍ. ເຈົ້າ, ລຳດັບຖັດໄປ ຂ້າພະເຈົ້າເປັນກຽດຂໍຮຽນເຊີນທ່ານ ທະວີໄຊ ເໝົາຊົມພູ ທ່ານເຈົ້າເມືອງເມືອງສີໂຄດ ພ້ອມດ້ວຍຄະນະຈັດງານບຸນກິນຈຽງໃນຄັ້ງນີ້ ໃຫ້ກຽດຂຶ້ນມອບຂອງຂວັນ ຫຼືວ່າມອບຂອງລາງວັນເນາະ ໃຫ້ກັບທ່ານ ຈະເລີນ ຢຽວເປົາເຮີ. ຂໍຮຽນເຊີນ. ເທາະເຈົ້າ ທ້າຍບົວ ເຈົ້າເມືອງສີໂຄດຕະບອງ ເດີເຈົ້າ ຄະນະຈັດງານ ເລາະ ເຈົ້າປ້ອງໃຕ້ບ້ານດອງ ເຈົ້າ ຕູສິນໃຈ ຈະເລີນ ຢຽວເປົາເຮີ ກຳມະການປາງສື່ດາພາ ຫຼື ທ້າຍສະພາແຫ່ງຊາດ ເທາະເຈົ້າ. ຂອບອົກຂອບໃຈເດີ. ບໍ່ແມ່ນມາຮ່ວມເນາະ ມາກິນໄຂ່ຂວັນ ມາກິນເຂົ້າປ່ຽງເທົ່ານັ້ນ, ມາຖິ້ມໝາກຄອນເນາະ ໂຍນໝາກຄອນໃຫ້ນາງສາວງາມໆ ທີ່ຈະເລືອກນາງງາມໃນຄ່ຳຄືນວັນທີ 3 ເທົ່ານັ້ນ, ຍັງໄດ້ຮັບຄຳຂວັນນ້ຳໃຈຈາກຄະນະຮັບຜິດຊອບ ຈາກທ່ານເຈົ້າເມືອງ. ຂໍໃຫ້ທ່ານເຈົ້າເມືອງ, ຂໍທ່ານທອງວິໄລ, ຂໍຄະນະຮັບຜິດຊອບອາຍຸໝັ້ນຍືນເດີ. ຂໍໃຫ້ຮັກໃຫ້ແພງເດີ, ຮັກເມຍ ຮັກລູກເດີ. ເດີນມາທາງນີ້ເລີຍ ດອກເຕີ. ເອົາຢູ່ນີ້ເວົ້າເລີຍ ເອົາຢູ່ນີ້ເວົ້າເລີຍ ເຈົ້າເວົ້າແລ້ວໃຫ້ຕອບ. ເຈົ້າ ຂໍສຽງຕົບມືດັງໆເນາະ ໃຫ້ກັບການມອບຂອງຂວັນ ຫຼືວ່າເປັນການອວຍພອນໃຫ້ແກ່ທ່ານ ຈະເລີນ ຢຽວເປົາເຮີ ກຳມະການສູນກາງພັກ ຮອງປະທານສະພາແຫ່ງຊາດ ເຊິ່ງມື້ນີ້ເພິ່ນກໍໃຫ້ກຽດມາຮ່ວມງານເປີດພິທີບຸນກິນຈຽງ ຫຼືວ່າບຸນນໍເປ້ເຈົ້າຂອງພວກເຮົາ. Thov ib tsoom niam txiv kwv neej tsa sawv daws npuaj teg nrov nrov rau tsoom khana kammakaam uas tseem muaj dej siab dej ntsws los cov pov tawj paaj ntoos rau tus txiv ntxawm Cab Lwm Nyiaj Pov Hawj, kammakaam pav ntxwm nrab phav lwm thawj xab phav heej xaj nyob rau lub xyoo tshiab no. Thov kom txhua leej txhua tus tsuas ntsib txoj kev noj qab nyob zoo. ເຈົ້າ ສະນັ້ນລຳດັບຖັດໄປເນາະ ຈະເປັນການມອບຂອງຂວັນໂດຍຄະນະແນວລາວສ້າງຊາດນະຄອນຫຼວງ ເຊິ່ງວ່າໄດ້ມີການມອບຂອງຂວັນໃຫ້ແກ່ຄະນະຮັບຜິດຊອບຈັດງານບຸນກິນຈຽງເຜົ່າມົ້ງໃນຄັ້ງນີ້. Xob mus no kuj yog khab nab Niam Laus Xaab Xaab tau cov pob tawb paab ntoos rau khab nab tsa kev noj tsiab peb caug ntawm peb haiv Hmoob nyob rau zos Xam Kej. Nyob rau xyoo tshiab no thov kom txhua leej txhua tus tsuas ntsib rau txoj kev noj qab nyob zoo, xav yam twg los kom tau dam ntawd, ua dab tsi los kom tau raws li lub siab xav lub siab ntshaw. Cov uas tsis muaj tub los kom tau tub, cov uas tsis muaj ntxhais los kom tau ntxhais. Txhua leej txhua tus kom tsuas ntsib txoj kev noj qab nyob zoo nyob rau lub xyoo tshiab 2023 no. Thov sawv daws npuaj teg zog ntxiv os. ເຈົ້າ ຂໍສຽງຕົບມືດັງໆ ອີກຄັ້ງໜຶ່ງເນາະ ໃຫ້ກັບການມອບຂອງຂວັນໃຫ້ກັບບັນດາຄະນະຈັດງານ ແລະ ພ້ອມທັງແຂກກິດຕິມະສັກເນາະ ລວມທັງການນຳຕ່າງໆ ທີ່ວ່າໃຫ້ກຽດເຂົ້າຮ່ວມງານຂອງພວກເຮົາໃນຄັ້ງນີ້ດ້ວຍ. Thov ua tsaug rau tsoom niam txiv kwv tij neej tsa sawv daws uas tseem tuaj koom rau ntawm kev noj tsiab peb caug nyob rau ntawm zos Xam Kej no thiab pom tau tias nyob rau hnub no kuj yog ib hnub uas peb tsoom Hmoob sawv daws tuaj koom nyob rau ntawm no yam coob kawg nkaus thiab lom zem xauv npo. Vam thiab cia siab tias peb tsoom niam txiv kwv tij neej tsa los yog tsoom tub ntxhais hluas sawv daws yuav hnav tsoos tsho khaub ncaws pov hwm peb Hmoob txuj ci kom nrog nraim peb mus rau lawm yav tom ntej. ເຈົ້າ ຖ້າຫາກວ່າເນາະ ຈົບໃນເບື້ອງຂອງພິທີທາງການຂອງພວກເຮົາແລ້ວເນາະ ເຮົາກໍຈະໄປຊົມການສະແດງ ມີການສະແດງສິລະປະເປົ່າແຄນຕ່າງໆ ເປັນການສະແດງເຖິງຮີດຄອງປະເພນີອັນດີງາມຂອງຊົນເຜົ່າມົ້ງຂອງພວກເຮົາ. ຖ້າວ່າພໍ່ແມ່ພີ່ນ້ອງຜູ້ໃດທີ່ວ່າມາຮ່ວມງານບຸນກິນຈຽງໃນມື້ນີ້ ຢາກໃຫ້ບັນດາທ່ານເນາະ ລໍຖ້າຮັບຊົມການສະແດງສິລະປະວັດທະນະທຳຂອງຊົນເຜົ່າມົ້ງຂອງພວກເຮົາ. ເຈົ້າ ແລະ ປັດຈຸບັນນີ້ເນາະ ຈະເປັນການມອບຂອງຂວັນ ຫຼືວ່າເປັນການອວຍພອນປີໃໝ່ເນາະ ໂດຍທ່ານ ຈະເລີນ ຢຽວເປົາເຮີ ເພິ່ນໃຫ້ກຽດມອບຂອງຂວັນໃຫ້ແກ່ທາງຄະນະຈັດງານບຸນກິນຈຽງຂອງພວກເຮົາໃນຄັ້ງນີ້. Nyob rau lub sij hawm no, tus txiv ntxawm Cab Leej Nyiaj Poov Hawj, ກຳມະການ ປັງ ຊືມ ດາບ ຜາ ລື ເທີ ສະພາແຫ່ງຊາດ kuj tau cov khoom plig rau ntawm thawj pov tswj moos Xis Khoj Thab Npoos nrog rau khab nab ntawm kev tsa ngas noj tsiab peb caug nyob rau hnub no thiab. ເຈົ້າ ຂໍຂອບໃຈ. Ua tsaug ntau ntau. ເຈົ້າ ຂໍຂອບໃຈທັງຄະນະຈັດງານ ພ້ອມທັງແຂກທີ່ເຂົ້າຮ່ວມງານໃນຄັ້ງນີ້ດ້ວຍ. Ua tsaug ntau ntau rau khab nab ntawm kev tsa kev noj tsiab peb caug thiab tsoom nom tsoom tswv sawv daws uas tau tuaj koom nyob rau hnub no thiab. ເຈົ້າ ເຊິ່ງວ່າຕອນນີ້ກໍສຳເລັດເປັນທີ່ຮຽບຮ້ອຍກັບພິທີເປີດງານບຸນກິນຈຽງເຜົ່າມົ້ງ ຫຼືວ່ານໍເປ້ເຈົ້າຂອງພວກເຮົາແມ່ນສຳເລັດເສັດສິ້ນ ສຳເລັດເປັນທີ່ຮຽບຮ້ອຍແລ້ວ. Qhov uas nej tau pom dhau los ntawd kuj yog ntawm kev qhib kev noj tsiab peb caug ua thaam kaam thiab tsoom nom tsoom tswv los yog tsoom khab nab kam mab kaam kuj tau muab dej siab dej ntsws sib caub ua ke txhawm foom lus zoo nyob rau lub xyoo tshiab no kom peb txhua leej txhua tus tsuas ntsib rau txoj kev noj qab nyob zoo. ເຊິ່ງວ່າໃນລຳດັບຖັດໄປເນາະ ຂ້າພະເຈົ້າຈະໃຫ້ບັນດາທ່ານໄປຮັບຊົມການສະແດງສິລະປະຕ່າງໆຂອງຊົນເຜົ່າມົ້ງ ນັ້ນກໍຄືເປັນເອກະລັກກັນເລີຍເນາະ ເປັນການເປົ່າແຄນມົ້ງຈາກທີມຕູ້ມົ້ງກູຈູ້ເນາະ ເປັນຊາວໜຸ່ມມົ້ງຍຸກໃໝ່ ເພິ່ນກໍຈະໄດ້ຂຶ້ນມາສະແດງວັດທະນະທຳອັນດີງາມຂອງຊົນເຜົ່າມົ້ງ ນັ້ນກໍຄືການເປົ່າແຄນມົ້ງ ໃຫ້ກັບບັນດາທ່ານໄດ້ຮັບຊົມນຳກັນໃນມື້ນີ້ອີກຈັກໜ່ອຍ. Txuas ntxiv ntawm no mus peb ho sib coj los saib peb tsoom tub sawv daws uas tau tshuab qaaj los yog peb Hmoob txuj ci kev dab qhuas qhov zoo uas yog tshuab qaaj rau nej sawv daws tau saib. Vam thiab cia siab tias peb tsoom niam txiv kwv tij neej tsa sawv daws yuav tau tos saib lawm thiab. Yog li ntawd thov npuaj teg nrov nrov tos txais os.